ຄືໄດ້ຍິນວ່າຄົນລາວມາຫຼາຍຄ່ະ ອັນເຫັນເມື່ອກີ້ແມ່ເພິ່ນມາແມ່ນບໍ່ຄະ ວ່າແມ່ເປັນຄົນລາວເດີ ຂໍສຽງຄົນລາວໜ່ອຍຄ່ະ. ໂອ້ ຂອບຄຸນຄ່ະ. ຄົນລາວກັບຄົນໄທກໍເປັນພີ່ເປັນນ້ອງກັນເນາະ. ວິນາທີນ້ອງທິດາລາວ ໄດ້ພົບກັບອາຈານສະເຫຼີມພົນ ມາລະຄຳ ເຂົ້າໄປທັກທາຍສະບາຍດີແບບນອບນ້ອມຖ່ອມຕົນ, ຜູ້ນ້ອຍຕ້ອງເຄົາລົບເຂົ້າຫາຜູ້ໃຫຍ່ກ່ອນ. ອາຈານສະເຫຼີມພົນ ມາລະຄຳ ສັ່ງສອນດີທີ່ສຸດໃນຄ່ຳຄືນທີ່ຜ່ານມານີ້, ມາໄລເຕັມຄໍ, ຄົນລາວລົ້ນໜ້າເວທີ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້. ທ່ານຜູ້ຊົມເອີຍ, ສະໝອງກະຍັງເບີໆເນາະ. ສະບາຍດີປີໃໝ່ FC ແຟນຄລັບທັງສອງຟາກຝັ່ງແມ່ນ້ຳຂອງ, ໂດຍສະເພາະ FC ແຟນຄລັບທາງໄກ, ບໍ່ວ່າຈະຢູ່ທາງການາດາ, ເມກາ, ເບວຢຽມ, ເຢຍລະມັນ, ຝຣັ່ງເສດ ເຫຼົ່ານີ້ເປັນຕົ້ນ. ມາພົບມາພໍ້ກັນໃນຄລິບນີ້ກະພົບພໍ້ໃນປີໃໝ່ຟ້າໃໝ່, ຂໍໃຫ້ທຸກຄົນມີໂຊກມີໄຊ, ປາດຖະໜາສິ່ງໃດຂໍໃຫ້ມັນໄດ້ສິ່ງນັ້ນ. ຄລິບນີ້ຢາກພາທຸກຄົນໄປເກັບຕົກພາບບັນຍາກາດມື້ວານນີ້ ທີ່ນ້ອງທິດາລາວກັບຄອບຄົວສີວິໄລໄດ້ໄປຂຶ້ນຄອນເສີດຢູ່ທີ່ດ່ານຂຸນທົດ. ເປັນການວັດກຳລັງສຽງຂອງນ້ອງທິດາລາວວ່າມີຖານ FC ແຟນຄລັບຢູ່ທຸກແຈ, ຢູ່ທຸກໝ່ອງ, ຢູ່ທຸກຮ່ອມທຸກຮູ ແທ້ໆຫຼືບໍ່. ມັນເປັນການວັດກຳລັງສຽງ, ແຕ່ປາກົດວ່າໃນຄ່ຳຄືນທີ່ຜ່ານມານີ້ ທ່ານຜູ້ຊົມ, ຫຼັງຈາກທີ່ສິນລະປິນລຸ້ນໃຫຍ່ເນາະ ໂດ່ງດັງໄປທົ່ວຟ້າເມືອງໄທ ໄດ້ມາຮອດຈອດເຖິງ, ພໍ່ພູ ສີວິໄລ ກໍໄດ້ພາລູກພາເຕົ້າເຂົ້າໄປກາບເຂົ້າໄປໄຫວ້, ບໍ່ໄດ້ໄປກາບ ເຂົ້າໄປໄຫວ້ ໂດຍຄວາມນອບນ້ອມຖ່ອມຕົນ. ອາຈານສະເຫຼີມພົນ ມາລາຄຳ ໄດ້ເຫັນແລ້ວກໍໄດ້ໂອ້ໄດ້ລົມ ໄດ້ເວົ້າ ຟັງສຳນຽງສຽງປາກເນາະທ່ານຜູ້ຊົມ. ເຮົາອາດຈະບໍ່ໄດ້ຍິນກັບຫູ, ແຕ່ວ່າເບິ່ງກິລິຍາທ່າທາງທີ່ອາຈານສະເຫຼີມພົນເວລາເວົ້າ ຫຼື ເວລາພູດ ເວລາຄຸຍກັບນ້ອງທິດາລາວ ກັບພໍ່ພູ ສີວິໄລ ເບິ່ງແລ້ວມັນເປັນກັນເອງທ່ານຜູ້ຊົມ, ເປັນກັນເອງ. ສຳລັບພໍ່ພູກັບອາຈານສະເຫຼີມພົນນີ້ຄືຮູ້ຈັກກັນດີຢູ່ແລ້ວ, ເພາະຄົນຢູ່ໃນແວດວົງການນຳກັນ. ພໍ່ພູກໍຢູ່ວົງການມາບໍ່ຕ່ຳກວ່າ 30 ປີ. ອາຈານສະເຫຼີມພົນ ມາລາຄຳ ຮູ້ດີຢູ່ແລ້ວ, ແຕ່ບໍ່ແນ່ໃຈວ່າອາຈານສະເຫຼີມພົນ ມາລາຄຳນີ້ ໄດ້ຮູ້ໄດ້ເຫັນນ້ອງທິດາລາວບໍ່? ເປັນສິນລະປິນລຸ້ນຫຼານ, ຄັນຊິວ່າລຸ້ນຫຼານລຸ້ນເຫຼນ ພໍມີກະແສຂຶ້ນມາ ກໍໜ້າຈະຮູ້ຈັກຢູ່ດອກ, ຢູ່ໃນແວດວົງການເພງນຳກັນ. ເພິ່ນກໍບອກ ເພິ່ນກໍສອນ, ໂອ້ຍ ຕາມທີ່ເບິ່ງເພິ່ນເວົ້າ, ເບິ່ງແຕ່ປາກໜິງຕີງກັບມື ກິລິຍາມາລະຍາດອອກມາ, ເພິ່ນບອກເພິ່ນສອນດີໆ ມື້ວານນີ້ນະ. ພໍ່ພູກໍຍົກມືນົບ, ນ້ອງທິດາລາວກໍຍົກມືນົບ, ເຊິ່ງເປັນພາບບັນຍາກາດທີ່ມາສັງເກດເບິ່ງນະ, ສິນລະປິນລຸ້ນໃຫຍ່ ບໍລົມມະຄູ ລະດັບຄູບາອາຈານ ຈະເຫັນອົກເຫັນໃຈນ້ອງທິດາລາວເປັນພິເສດ ດ້ວຍເພາະວ່ານ້ອງເປັນຄົນລາວ ເປັນຄົນຕ່າງແດນ ແລ້ວມາຕົກ ເຂົາເອີ້ນວ່າຕົກທຸກໄດ້ຍາກຢູ່ທາງຝັ່ງໄທ ມາຂໍຫາຢູ່ຫາກິນທາງຝັ່ງໄທ ເຂົາຈະໃຫ້ກຽດນ້ອງຫຼາຍກວ່າຄົນອື່ນດ້ວຍຊ້ຳໄປ ທ່ານຜູ້ຊົມ FC ແຟນຄລັບ. ຫຼັງຈາກນັ້ນ ຕອນຂຶ້ນເວທີແຕກອະຍະ ທຸກຄົນເອີຍ ແຕກອະຍະ. ນ້ອງທິດາລາວເຊັກສຽງ ໄດ້ຍິນວ່າມີຄົນລາວມາຫຼາຍວ່າຊັ້ນ ຂໍສຽງແດ່. ອ້າວ ສຽງຮ້ອງແຕກບຶ້ມໆ ຈັກແມ່ນຄົນລາວໝົດທຸກຄົນຊ້ຳຢູ່ຫັ້ນນະທ່ານຜູ້ຊົມ ຫຼືວ່າຄົນລາວມາເຮັດການເຮັດງານຢູ່ພີ້ ຫຼືວ່າຄົນລາວເດີນທາງມາຈາກປະເທດລາວ ເພື່ອມາເບິ່ງນ້ອງທິດາລາວໂດຍສະເພາະບໍ່ ອັນນີ້ເຈບໍ່ລາວບໍ່ຊາບ. ແລ້ວກໍໄດ້ພວງມາໄລພວງໃຫຍ່ ແລ້ວທຣິບນ້ຳໃຈໜ້າເວທີກະບໍ່ທຳມະດາທ່ານຜູ້ຊົມ ບໍ່ທຳມະດາເດ້. ມາໄລນ້ຳໃຈທາງດ້ານໜ້າເວທີກໍໄດ້ ບໍ່ທຳມະດາ ຄືໄດ້ບໍ່ຂາດສາຍມື້ວານນີ້. ອາດຈະບໍ່ແມ່ນແບັງພັນ ອາດຈະບໍ່ແມ່ນແບັງໃຫຍ່ໂຕ ແຕ່ກໍໄດ້ເນາະ 10 ບາດ 20 ບາດ 50 ບາດ ແລ້ວແຕ່ກຳລັງໃຈຂອງ FC ແຟນຄລັບ. ເຊິ່ງມັນເປັນພາບບັນຍາກາດເບິ່ງມື້ວານນີ້ແລ້ວ ອົບອຸ່ນ ເປັນງານທີ່ມັນຄືລາງວັນ ລາງວັນນ້ຳໃຈ ກຳລັງໃຈ ທີ່ມອບໃຫ້ສິນລະປິນບ້ານສີວິໄລ ກ່ອນທີ່ຈະກ້າວເຂົ້າມາສູ່ປີໃໝ່ນັ້ນເອງ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພາບບັນຍາກາດນຳກັນເລີຍ. ໄປ ດີມາກ ດີມາກ ໄດ້ນະ ນີ້ຄ່ະ ພໍ່ຫຳສະເຫຼີມພົນ ມາລາຄຳນະຄະ. ໂອ້ຍ ລາທີ່ດີມາກ ແດນເຊີຮ່ວມງານຢູ່. ຢາກເຫັນວ່ານ້ອງ ດີນະຄະ. ຂຶ້ນເວທີອີກປະມານ 20 ນາທີຄ່ະ. ນອນເບິ່ງຢູ່ຫຼວງພະບາງ ບາດ ຜູ້ໃດຢູ່ໄກສຸດນີ້ ຕອນນີ້ນີ້ ເອົາ ນົນທະບູລີ ດູຢູ່ພາກໃຕ້ຄ່ະ. ນ້ອງຂຶ້ນຈັກທຸ່ມ? ນ້ອງຂຶ້ນປະມານເກືອບໆ 4 ທຸ່ມຄ່ະ. ເພັດນະຄອນບັນເທີງສິນດ້ວຍນະຄະ ທີມງານໜ້າຮັກທຸກຄົນຄ່ະ ຂອບຄຸນຄ່ະ. ໂອ້ຍ ແມ່ຈຽບ ເວົ້າຊື່ບໍ່ຖືກ ບໍ່ແມ່ນເພິ່ນຊິໄລ່ເຮົາລົງຮ້ານບໍ່ລະ? ໂອ້ຍ ເພິ່ນບໍ່ໄລ່ດອກແມ່ ອັນເປັນກິກກັນກັບນັກດົນຕີແລ້ວນະ. ໂອ້ຍ ເປັນຕອນໃດ? ເອົ້າ ຫຼຽວເບິ່ງໜ້າກັນວ່າຫັ້ນ. ໂອ້ຍ ແຄ່ສົບຕາກໍຮັກແລ້ວ. ແມ່ນ. ຂອບຄຸນຄ່ະ ຂອບຄຸນຄວາມຮັກຄວາມແພງຈາກພໍ່ແມ່ຫຼາຍໆ. ຂອບພະຄຸນຄ່ະ. ນີ້ຜູ້ເພິ່ນຟັງລຳເປັນກວ່າໝູ່ນີ້ ເບິ່ງໄວ້ເປັນຕົວຢ່າງນະຄະເດີ ນະຄະ. ເຕີຍຢ່າງດຽວແມ່ນບໍ່ຄະ? ໂອ້ ກໍຮູ້ຈັກວ່າພີ່ນ້ອງທາງໂຄລາດເຮົາມັກມ່ວນນີ້ ມາຕັ້ງແຕ່ອັນມື້ວານນີ້ເນາະຫຼ້າເນາະ. ແມ່ນຄ່ະ. ອັນ ແມ່ຈຽບຄະ. ຄ່ະ. ໜູຊິບອກ ຜູ້ນ້ອຍໆບໍ່ເອົາດອກເດີຄ່ະເດີ ພວງມາໄລ. ວ້າຍ ຂອບຄຸນຄ່ະ. ອັນຜູ້ເຖົ້ານະບໍ່ເອົາກໍໄດ້ ມັນຊິໜັກຄໍໃຫ້ຜູ້ນ້ອຍໆນີ້ລະ. ຂອບຄຸນມາໄລນ້ຳໃຈໜ້າເວທີດ້ວຍນະຄະ. ຂອບຄຸນຄ່ະ ຂອບຄຸນສຳລັບມາໄລນ້ຳໃຈທີ່ມອບໃຫ້ເດີຄ່ະ. ຂອບຄຸນຄ່ະ. ສຳລັບພວງໃຫຍ່ແທ້ລະ. ເຫັນບໍ່ທຸກຄົນ? ອັນນີ້ຄືພາບບັນຍາກາດເກີດຂຶ້ນມື້ຄືນນີ້ນັ້ນເອງ. ບໍ່ຄິດບໍ່ຝັນວ່າຈະມີມາໄລນຳເຂົາ ແລະ ກໍບໍ່ຄິດບໍ່ຝັນວ່າທາງ FC ດ້ານໜ້າເວທີນະ ຄົນລາວຈະມາຫຼາຍຂະໜາດນີ້. ແລ້ວອີກຢ່າງໜຶ່ງກໍມີມາລົງ ມີມາໄລມາໃຫ້ກັນອີກ. ໂອ້ໂຫຍ ການທີ່ນ້ອງທິດາລາວກັບຄອບຄົວສີວິໄລໄດ້ມີເວທີໃຫ້ໄດ້ໄປຂຶ້ນ ໄດ້ມີງານໃຫ້ໄດ້ສະແດງ ມັນກະເຮັດໃຫ້ເຮົາດີອົກດີໃຈແລ້ວ ບໍ່ຈຳເປັນອີ່ຫຍັງມາກມາຍວ່າເຫັນນ້ອງໄດ້ມາໄລໃຫຍ່ໂຕຫຍັງດອກ ຂັ້ນເລີ່ມຕົ້ນນີ້ນະ ແຕ່ສຳຜັດວ່າມັນເໜືອເກີນການຄາດໝາຍທີ່ພວກເຮົາຄິດເອົາໄວ້. ນອກຈາກຈະໄດ້ຮັບເຊີນໄປແລ້ວ ຍັງໄດ້ມາລົງ ຍັງໄດ້ມາໄລອີກຕື່ມ. ງານນີ້ກະແມ່ນ ໜ້າຈະເປັນທາງເຈົ້າອາວາດເພິ່ນເນາະ ເຈົ້າອາວາດເພິ່ນເຊີນໃຫ້ໄປຊ່ວຍການຊ່ວຍງານ ຊ່ວຍງານບຸນຫັ້ນເອງເນາະ ເພື່ອເປັນການໃຫ້ນ້ອງທິດາລາວກັບຄອບຄົວສີວິໄລຝຶກຝົນຫຼໍ່ຫຼອມ ເພື່ອເປັນການໄປໂຊໂຕໃຫ້ເຈົ້າພາບເຈົ້າການເຈົ້າງານໄດ້ຮັບໄດ້ຮູ້ວ່າມີສິນລະປິນເຫຼົ່ານີ້ເກີດຂຶ້ນໃໝ່ ແລະ ໄປວັດເບິ່ງຄວາມສາມາດ. ຄັນຖ້າເພິ່ນເພິ່ງພໍໃຈໃນງານໜ້າ ຫຼື ອະນາຄົດ ເພິ່ນກໍຈະໄດ້ຈ້າງນ້ອງທິດາລາວ ໂດຍສະເພາະໄປຂຶ້ນເວທີນັ້ນເອງເນາະທ່ານຜູ້ຊົມ. ອັນນີ້ຄືເລື່ອງລາວດີໆຂອງນ້ອງທິດາລາວ ເອົາມາຝາກເອົາມາຕ້ອນພໍ່ໆແມ່ໆ FC ເອົາໄວ້ພຽງສ່ຳນີ້. ປີນີ້ເປັນປີໃໝ່ຟ້າໃໝ່ແລ້ວເດີ ສິ່ງໃດບໍ່ດີ ສິ່ງໃດບໍ່ຖືກບໍ່ຕ້ອງ ຫຼືວ່າການທຳຂ່າວທຳຄລິບບໍ່ຖືກບໍ່ຕ້ອງ ບໍ່ຖືກອົກຖືກໃຈ FC ແຟນຄລັບ ກໍຕ້ອງຂໍໂທດຂໍອະໄພ ປ່ອຍໃຫ້ມັນໄປກັບປີເກົ່າ. ປີໃໝ່ຟ້າໃໝ່ ພວກເຮົາມາຕັ້ງໃຈເນາະ ຜັກດັນສະໜັບສະໜູນນ້ອງທິດາລາວ ເຮັດແນວໃດຈະຮ່ວມແຮງຮ່ວມໃຈກັນຜັກດັນສິນລະປິນໂຕນ້ອຍຄົນນີ້ ໄປສູ່ຈຸດສູງສຸດຂອງຄຳວ່າສິນລະປິນມືອາຊີບນັ້ນເອງ. ທ່ານຜູ້ຊົມ FC ແຟນຄລັບ ສຳລັບຄລິບນີ້ ເຈ ບອລາວ ຂໍລາໄປກ່ອນ. ສະບາຍດີ.